ບາງຮ້ານເພິ່ນຈະຕົ້ມເອົາ ແຕ່ວ່າເຜົາ ເຜົາເອົາບໍ່? ເຜົາແນ່ ບາງຄົນກໍຕົ້ມ ບາງຄົນກໍເຜົານະ. ອັນນີ້ຈະເຜົາເອົາເນາະ. ຫາອອກມາຈະຊື້ຊ່ອຍ. ຊິພາພີ່ພານ້ອງໄປເລາະງານບຸນງານອອກພັນສາຢູ່ແຂວງຄຳມ່ວນ ກໍຄືນສຸດທ້າຍພີ່ນ້ອງ. ອັນນີ້ບ່າວແປງເປີດຄລິບຢູ່ຈຸດຫຼັກ 2 ເນາະພີ່ນ້ອງ. ເອົາ ໄປເບິ່ງນຳກັນວ່າຊິຄົນຫຼາຍຫຼືຊິໜ້ອຍ ຫຼືວ່າຊິລົງໄດ້ຢູ່ບໍ່ນີ້. ຈຸດນີ້ກໍແມ່ນໜ້າໂຮງຮຽນລາວຍີ່ປຸ່ນເນາະ. ເຂົ້າໄປເສັ້ນທາງໂຕນີ້ກໍແມ່ນທີ່ວ່າເປັນທາງຕັດເນາະ ໄປທາງນາໂບ ແລ້ວກະໄປທາງເດີ່ນຍົນເກົ່າເນາະ. ແຕ່ເກົ່າຕອນນັ້ນລະຢູ່ແຂວງຄຳມ່ວນເຮົາລະມີເດີ່ນຍົນເກົ່າເນາະ. ເຂົ້າໄປເລື້ອຍໆ ຈະມີໄຟແດງສອງຈຸດພີ່ນ້ອງເນາະ. ລະຫວ່າງເສັ້ນທາງກະສ່ຳນີ້ແຫຼະພີ່ນ້ອງ ເພາະວ່າລະຫວ່າງທາງໄປນີ້ກະຍັງປະມານຫຼັກປາຍ ຫຼື 2 ຫຼັກກະບໍ່ດົນເນາະ. ຫຼືວ່າຊິໄປທາງຈຸດສີ່ແຍກນ້ຳພຸກະໄດ້ເນາະ ໃສ່ໄປຊື່ເລີຍ. ໂຕນີ້ມັນຊິເປັນທາງລັດໄປທາງນາໂບ ພີ່ນ້ອງ. ບ່າວແປງຖ່າຍຫົນທາງໄປໃຫ້ພີ່ນ້ອງເບິ່ງເລີຍເນາະ ເຂົ້າໄປໃນຈຸດງານອອກພັນສາແຂວງຄຳມ່ວນເຮົາວ່າຊິເປັນແນວໃດຄືນສຸດທ້າຍ ຊິເຂົ້າໄປວຽນທຽນໄດ້ບໍ່ ຫຼືວ່າແນວໃດ ຄົນຫຼາຍຄົນໜ້ອຍສ່ຳໃດ. ຕອນນີ້ກໍ 5 ໂມງປາຍ 6 ໂມງຍັງພີ່ນ້ອງ ເຂົ້າໄປ ລົດກໍສ່ຳນີ້ລະບໍ່ຕິດພີ່ນ້ອງ. ເພາະວ່າຄົນຂາຍເຄື່ອງນີ້ກໍຫຼາຍ. ມື້ນີ້ກໍວ່າຊິມາຖ່າຍຄລິບຂົນສົ່ງເຮືອຕອນເວັນ ແລ້ວກໍບໍ່ໄດ້ມາຖ່າຍເນາະ ຕິດທຸລະພີ່ນ້ອງ. ບ່າວແປງກໍເອົາແບບຕອນແລງມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ໃຫ້ພີ່ນ້ອງເຮົາເຫັນທາງຕ່າງປະເທດເນາະ ຫຼືວ່າທາງໃດກໍແລ້ວແຕ່ເນາະ ພີ່ນ້ອງຊາວລາວເຮົາຢູ່ຕ່າງປະເທດ ຫຼືວ່າພີ່ນ້ອງຊາວໄທເຮົາເນາະ. ເອົາ ໄປເບິ່ງນຳກັນວ່າຊິເປັນຈັ່ງໃດພີ່ນ້ອງ. ໃກ້ຈະຮອດໄຟແດງແລ້ວພີ່ນ້ອງ ມັນຈະມີສີ່ແຍກໄຟແດງສອງຈຸດ ສີ່ແຍກລະແມ່ນສອງຈຸດ ຫຼື ສາມຈຸດນີ້ແຫຼະ. ມັນແຍກຂວາມືລະແມ່ນໄປຕະຫຼາດນາໂບ ພີ່ນ້ອງເຮົາ. ບາງຄົນກໍຊິຈຳໄດ້ ບາງຄົນກໍຊິຈຳບໍ່ໄດ້ເນາະ ເພາະວ່າບ່າວແປງກໍໃຊ້ແບບຖ່າຍຖະໜົນຫົນທາງໃຫ້ນ້ອງໄດ້ເຫັນເນາະ ວ່າບໍ່ທັນໄດ້ລຶ້ງກັບສາຍທາງເນາະ ທີ່ວ່າຖ່າຍສາຍຫົນທາງ ລະຫວ່າງຂີ່ຈັກກະຍານ ຫຼືວ່າມໍເຕີໄຊຖ່າຍເນາະ ຫຼືວ່າຂີ່ລົດຖ່າຍເນາະ. ລອງຖ່າຍເບິ່ງທາງຖະໜົນຫົນທາງເນາະ ບາງ FC ບາງທ່ານກະຢາກເຫັນທີ່ວ່າຫົນທາງ ຫຼືວ່າຖ່າຍສາຍທາງ ເຂົ້າໄປເບິ່ງວ່າຊິເປັນແນວໃດ. ບ່າວແປງກະບໍ່ເຄີຍສູ່ໄດ້ຖ່າຍຫົນທາງເນາະ ເພາະວ່າກ້ອງບໍ່ທັນໄດ້ມາດຕະຖານເນາະ ກະທົດລອງເບິ່ງວ່າຊິເປັນແນວໃດ ແລ້ວໄປເບິ່ງນຳກັນເນາະພີ່ນ້ອງ. ລົດກະສ່ຳນີ້ແຫຼະ ພໍດີໄປຊື່ໜ້ານີ້ກະແມ່ນສີ່ແຍກດ່ານພາສີ ຂ້າມໄປທາງນະຄອນພະນົມພີ່ນ້ອງ. ໄຟແດງພີ່ນ້ອງ ໄຟແດງພີ່ນ້ອງ ໄຟແດງກະເຂົ້າໄປເລື້ອຍໆເລີຍພີ່ນ້ອງ. ໃກ້ຈະຮອດແລ້ວພີ່ນ້ອງ ຄ່ອຍເຫັນຢູ່ເນາະ ຕອນນີ້ກຳລັງຄ່ອຍເຫັນຢູ່. ຈຸດນີ້ຕອນແລງນີ້ກະສ່ວນມາກກະເພິ່ນກະຈະມາຂາຍເລກ ຂາຍຫວຍລາວ ພັດທະນາລາວເຮົາ ເປັນແຖວຢູ່ແຖວນີ້. ເຂົ້າໄປຂວາມືນີ້ກະແມ່ນຮ້ານອາຫານເນາະ ຮ້ານອາຫານ ແລ້ວກະກາຍໂຮງຮຽນລາວຍີ່ປຸ່ນມາແລ້ວ. ຈຸດນີ້ກະໄດ້ ໄຟແດງກະໂຊກດີວ່າຖືກໄຟຂຽວໄປຕະຫຼອດພີ່ນ້ອງ ເຂົ້າໄປຕະຫຼອດ. ແຕ່ວ່າໄປນີ້ກະຈະໄດ້ເອົາລົດເຂົ້າໄປຝາກ ຄ່າຝາກລົດລະແມ່ນ 15,000 ກີບເນາະພີ່ນ້ອງ. ບາງຮ້ານກະ 10,000 ກີບ ກະລາຄາກະຄືເກົ່າປົກກະຕິ. ຄົນກະເລີ່ມຫຼັ່ງໄຫຼ ຜູ້ເມືອຜູ້ມາ ຜູ້ໄປຜູ້ມາເດ້ພີ່ນ້ອງ ຕ່າງແຂວງຫຼາຍ ຕ່າງແຂວງກະມາຫຼາຍເນາະ. ໃນຕົວເມືອງທ່າແຂກນີ້ກະມີໃບໜ້າໃບຕາ ກະຖືວ່າບາງຈຸດກະຖະໜົນກະດີເນາະ. ເພິ່ນສັ່ງໃຫ້ເຂົ້າຝາກລົດເທົ່າໃດເນາະ. ໂອ້ ໄລຟ໌ສົດບໍ່ນີ້? 15,000 ບໍ່? ເອີ 15,000. 15,000 ກີບເນາະ. ໂອ້ຍ ຝາກລົດພີ່ນ້ອງ 15,000 ກີບ. ເພື່ອຮັບປະກັນພີ່ນ້ອງ ຕາມ ມາຈັກໃຜນີ້? ມາກັບໃຜ? ຮະ? ລູກສາມຄົນກັບນີ້ບໍ່ ເຮືອນນີ້? ໂອ້ ລົດຫຼາຍພີ່ນ້ອງມື້ນີ້ ອ່ະ ເລາະເບິ່ງງານກັນ ຄົນດຽວ. ຄົນຫຼາຍອີ່ຫຼີພີ່ນ້ອງ ມື້ນີ້ ມື້ນີ້ເປັນມື້ສຸດທ້າຍພີ່ນ້ອງ ມື້ນີ້ບ່າວແປງມາຄ່ຳແດ່ເດີພີ່ນ້ອງ ຄົນຫຼາຍອີ່ຫຼີພີ່ນ້ອງ ແຕ່ວ່າເຮົາບໍ່ທັນເບິ່ງເຮືອດອກມື້ນີ້ເນາະ ເພາະວ່າເຮົາຊິເຂົ້າໄປວຽນທຽນນີ້ ຈັກຊິເຂົ້າໄດ້ຫຼືບໍ່ນີ້ພີ່ນ້ອງ. ເຂົ້າຫຼາມປີ້ງໄກ່ ເຂົ້າຫຼາມປາກດົງພີ່ນ້ອງ. ບາງຮ້ານເພິ່ນຈະຕົ້ມເອົາ ແຕ່ວ່າເຜົາ ເຜົາເອົາບໍ່? ບາງຄົນກໍຕົ້ມ ບາງຄົນກໍເຜົານະ ອັນນີ້ຈະເຜົາເອົາເນາະ. ຫາອອກມາຈະຊື້ຊ່ອຍ ຄົນງານກໍຫຼາຍພີ່ນ້ອງ. ໂຕນີ້ຈະເປັນຊອຍສີ່ແຍກ ມື້ນີ້ເປັນງານຄືນສຸດທ້າຍເນາະ ຄົນກໍຊິຫຼາຍຢູ່ພີ່ນ້ອງ. ສາມໂຕແສນກີບ ມີແລ້ວ ມີແລ້ວ ສາມໂຕແສນກີບ ມາເລືອກມາເບິ່ງເອົາເດີ ເລເດີ ເລເດີ ທາງນີ້ເລແລ້ວເດີ ເສື້ອຍືດທຸກໂຕ 35,000 ກີບ ໂສ້ງເສື້ອທຸກໂຕ 35 ເຄື່ອງເລສ່ວນມາກກໍຫຼາຍຢູ່ ເສື້ອຜ້າກໍຫຼາຍເນາະ ເພິ່ນຫິ້ວນ້ຳແຂງໄປ ເພາະວ່າອາກາດຮ້ອນຫຼາຍ ລະຂາຍດີ ຈະໃສ່ນ້ຳແຂງເນາະ ຂາຍນ້ຳກໍໃສ່ນ້ຳແຂງ. ສ່ວນມາກຊິເປັນຄົນທີ່ວ່າທາງຍົມມະລາດນີ້ກໍຫຼາຍພີ່ນ້ອງ ເຫັນພີ່ນ້ອງຊາວຍົມມະລາດຫົວພູນາກາຍເຮົາ ກໍມາຫຼາຍເນາະ ມາໃຊ້ກໍຫຼາຍ. ສ່ວນມາກເພິ່ນຈະນອນຢູ່ນຳບ້ານພັກ ຫຼືວ່າເຮືອນພີ່ເຮືອນນ້ອງເນາະ ເພິ່ນມາເພິ່ນກະຕັກບາດແລ້ວເພິ່ນກະໄດ້ກັບມື້ສຸດທ້າຍ ມັກມາຫຼິ້ນມາທ່ຽວ ເພິ່ນກະມາແຕ່ໄກເນາະ. ນາງຄຳໃຫຍ່ຈາກບ້ານນາເມືອງ ເຮືອເຂົ້າເສັ້ນໄຊອັນດັບທີສອງໄດ້ແກ່ ເຮືອເພັດສີໂພໄຊ ຈາກບ້ານນາໄຊສູງ ເມືອງໄຊບູລີ ແຂວງສະຫວັນນະເຂດ. ເອົ້າ ຂໍສຽງຕົບມືເຊີນເພິ່ນ. ເອົ້າ ກໍມີສອງລຳ ກໍມີແຕ່ທີໜຶ່ງກັບທີສອງເດີ. ເອົ້າ ໄດ້ທີໜຶ່ງກໍຊົມເຊີຍ ເອົ້າ ເຂົ້າທີສອງກໍຊົມເຊີຍ. ເພິ່ນຍັງມີອີກເທື່ອໜຶ່ງເນາະ ນີ້ ແຮກແກ້ໂຕ ເຈົ້າ ເພາະວ່າເມື່ອກີ້ນີ້ຄັນລຸ້ນໃຫຍ່ລຸ້ນຍາວໄດ້ບາດເຈັບຕາຍ ເຈົ້າ ລຸ້ນ 55 ສຸດທ້າຍໄດ້ເມື່ອກີ້ນີ້ ບໍ່ແມ່ນທຳມະດາ ຕົວຈຸຕີສູສີມັນກັນ ສັບກັນເຂົ້າມາກໍບໍ່ແມ່ນທຳມະດາ ແນວໃດກໍແລ້ວແຕ່ເນາະ ເພື່ອງານແຂ່ງຂັນເຮືອຊ່ວງ ປະເພນີຂອງເຮົາປີນີ້ເນາະ ກໍຖືວ່າມີບັນຍາກາດຄຶກຄື້ນ ບໍ່ແມ່ນທຳມະດາ. ປາດໂທ້ ໄປຈົນລືມຫາຍໃຈຊະເນາະ. ເອົາ ສຳລັບຖ້ຽວຕໍ່ໄປໃຫ້ການຕຽມເດີ. ບ້ານເຮົາ 10 ກວ່າຄົນໜຶ່ງເຂົ້າໄປ. ເອົາ ຫ້ອງທີສາມ ຈາກບ້ານຫາດພະເນຍງ ເອົາ ຕົວ ສອງລຳນີ້ ໃຜຊິຢູ່ ໃຜຊິໄປ ໃຜຊິໄດ້ສອງຄະແນນ ເອົາ ມາລະ ມາຖ້າຄອຍຊົມຄອຍເຊຍກັນ. ອາກາດຕອນນີ້ລະ 4 ໂມງປາຍເນາະ ຕັດພາບມາ 4 ໂມງປາຍ ແລ້ວກະຕອນ 5 ໂມງ ແລ້ວກະຊິໄດ້ລົງໄປເບິ່ງບ່ອນ 5 ໂມງ ຫຼື 6 ໂມງເນາະ ຫຼືວ່າ 7 ໂມງຫຍັງ ກະຖືລົງໄປບ່ອນວຽນທຽນເນາະ ຫຼືວ່າໄຫຼເຮືອໄຟ ຫຼືວ່າໄຫຼກະທົງ. ຜູ້ມີຊູ້ມີແຟນເນາະ ກະຊື້ກາບທູບກາບທຽນ ຫຼືວ່າໝາກເບັງເນາະ ໄຫຼສ່ຽງໂຊກສ່ຽງຊະຕາ ກະຊິໄດ້ລົງໄປ ພາພີ່ພານ້ອງລົງໄປທາງດ້ານໃຕ້ເນາະ ທາງດ້ານໃຕ້. ເອົາ ໄປເລາະເບິ່ງນຳກັນ ໜ້າງານວ່າຊິເປັນຈັ່ງໃດນະ. ຕອນນີ້ຊິເປັນບັນຍາກາດດ້ານໃຕ້ ດ້ານແຄມທ່າເຮືອ ຂ້າມໄປຝັ່ງນະຄອນພະນົມ. ເລາະລົງໄປເບິ່ງນຳກັນພີ່ນ້ອງວ່າຊິເປັນຈັ່ງໃດເນາະ. ຂາຍຄູ່ເທົ່າໃດ? ນ້ອງ ຄູ່ເທົ່າໃດ? ແມ່ນ 35 ຕົວໃຫຍ່ລະ 30. ໂດຍ ຈັ່ງໃດເຂົ້າມານຳຫຼັງ. ໂດຍ. ນີ້ແມ່ນໄຫຼກະທົງພີ່ນ້ອງ ໃຜມີຊູ້ມີແຟນກະຖືວ່າໄຫຼກະທົງ ມາໄຫຼກະທົງເນາະ ມື້ນີ້ເນາະ. ເພິ່ນຈະໄຫຼຢູ່ໃນຈຸດນີ້ພີ່ນ້ອງ. ອັນນັ້ນກໍຈະແມ່ນໄຫຼເຮືອໄຟພີ່ນ້ອງ. ຄົນສ່ວນຫຼາຍກໍມື້ນີ້ກໍຈຸດທີ່ວ່າມາໄຫຼກະທົງເນາະ ຫຼືວ່າໄຫຼ ມາເບິ່ງໄຫຼເຮືອໄຟພີ່ນ້ອງ. ໜ້າງານກໍຊິປະມານນີ້ແຫຼະພີ່ນ້ອງ ເພາະວ່າມັນຄ່ຳແລ້ວ ມື້ນີ້ມາບໍ່ທັນການແຂ່ງຂັນຊ່ວງເຮືອເນາະ. ປີນີ້ເພິ່ນເຮັດຕາໜ່າງເນາະ ຕອນນີ້ທາງດ້ານເທິງ. ພໍດີມາພໍ້ທີມງານເຮົາຄືເກົ່າ ບ່າວສອນອອນທົວເນາະ. ບາງຄົນກະຊິຈຳບໍ່ຄ່ອຍໄດ້ເນາະ ບ່າວສອນອອນທົວກະ ສ່ວນມາກເພິ່ນກະບໍ່ໄດ້ສູ່ອອກກ້ອງປານໃດເນາະພີ່ນ້ອງ. ບາງຄົນກະຊິຈຳໄດ້ເນາະ. ນີ້ກໍໄດ້ຕັດພາບມາຮອດວັດ ໃນວັດນາໂບເລີຍພີ່ນ້ອງ. ອັນນີ້ກໍເພິ່ນວາງຂາຍປຶ້ມເນາະ ປຶ້ມພາສາ ປຶ້ມນັກນ້ອງຮຽນ. ຢາກມືດພີ່ນ້ອງ ຂໍໂທດຂໍອະໄພ ຢາກມືດ. ຄລິບນີ້ກໍຊິປະມານນັ້ນລະເນາະພີ່ນ້ອງ. ຄລິບນີ້ກະຊິໄດ້ຂໍປິດຄລິບໄວ້ພຽງສ່ຳນີ້ເນາະ. ມາປິດຄລິບຢູ່ນະວັດນາໂບເຮົານີ້ ມາພັກຜ່ອນຢູ່ນີ້ກັບທີມງານເຮົາ ກັບບ່າວອອນຊອນອອນທົວເນາະ. ໄປກ່ອນພີ່ນ້ອງ.